ບໍ່ດີສັ່ງມາກໍຈັ່ງເອົາມາໃໝ່ ໂຕນີ້ກໍເອົາເມືອເນາະ. ເສົາອື່ນມັນກໍໄດ້ເບິດຢູ່ພີ່ນ້ອງ ມີຢູ່ເສົາດຽວ. ອັນນັ້ນເດ້ ອັນນັ້ນເດ້ ບໍ່ໄດ້ ນີ້ເດ້ ດຽວນີ້ກໍງາມເດ້. ຍັງບໍ່ທັນໄດ້ເອົາລົງ ເພິ່ນນັ່ງໃຫ້ຊື້ນ້ຳໃຫ້ອ້າຍເພິ່ນກິນ. ເອີ ນັ່ງກ່ອນ. ພັກເຊົາກ່ອນ. ເອົາ ບໍ່ຕ້ອງໃຫ້ພໍແລ້ວເນາະ ດຽວຈະເບິ່ງນຳກັນຫັ້ນແຫຼະ ມັນ ຊິມີເງົາຢູ່ຫັ້ນເດີ. ເອີ ໄປຈົກເອົາເດີ. ມີເງົາຕອດບໍ່ ຫຼືວ່າແນວໃດ? ຈົກສາຍງັດເນາະ. ເອີ ຖືວ່າໂຊກບໍ່ດີປານໃດເນາະ. ໄມ້ນີ້ຊິຢູ່ໃນລາວໆປະມານ 85 ເປີເຊັນ ສອງເທື່ອນະລາວອະ. ຄືນ້ອງໃຈດີນີ້ກໍ ເອົາ ກີ້ນີ້ບົດໆຄຶ້ມໆ ພີ່ນ້ອງເອີຍ ມາບັດນີ້ບັດ ໂທ້ ແສງແດດ ພີ່ນ້ອງເອີຍ ຕາຈົນຮີບຮີເນາະ. ເອົາ ມື້ນີ້ກໍເຂົ້າມາຫາທາງນ້ອງປັອບກ່ອນ ພີ່ນ້ອງເອີຍ ບໍ່ໄດ້ເຂົ້າມາກໍສອງສາມມື້ແລ້ວເນາະ ຢູ່ແຕ່ທາງເຮືອນນ້ອງເຈດີ ພີ່ນ້ອງເນາະ. ມື້ເຊົ້ານີ້ກໍຍົກຍໍເປັນທີ່ຮຽບຮ້ອຍເນາະ. ເອົາ ມື້ນີ້ກໍທາງເສົາ ພີ່ນ້ອງເອີຍເນາະ ຖືວ່າໄດ້ມາດຳເນີນການມາສົ່ງເນາະ ເຮືອນຊານບ້ານຊ່ອງຂອງນ້ອງປັອບເນາະ ມາຮອດຮຽບຮ້ອຍ ພີ່ນ້ອງເອີຍ. ເອົາລົງເບິດແລ້ວບໍ່ເດ້ ຫຼືວ່າຈັ່ງໃດເນາະ ໄດ້ຈັກເສົາ ໄດ້ຈັກຕົ້ນ ພີ່ນ້ອງເອີຍເນາະ. ຈັ່ງໃດກໍໄປເບິ່ງນຳກັນອີກຄັ້ງໜຶ່ງ. ເອົາ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ແດດຈົນແສບຕາ ພີ່ນ້ອງເອີຍ ໄປ ໄປເບິ່ງນຳກັນຈັ່ງໃດ. ໂທ້ ໂອ້ ແດດດີໆ ໂອ້ ໂອ້ ເປັນບ່ອນສຸມໄຟໜຶ້ງເຂົ້າແລ້ວບໍ່ເນາະ. ເອີ ໄປ ພີ່ນ້ອງເອີຍ ເອີ ເປັນຈັ່ງໃດນະ ຍັງຄືເກົ່າບໍ່? ເອີ ອັນ ຮະ ຜູ້ອື່ນກໍງາມເລີຍ ມັນຢາກ ເອົາບໍ່ໄດ້ ຍັງຜູ້ດຽວນີ້ ເປັນແມງເສົາໜຶ່ງແລ້ວ. ເປັນແມງອີກແລ້ວບໍ່? ອັນນີ້ນີ້ມັນເປັນຫູເປັນຫຍັງນີ້ ເສົາໜຶ່ງນີ້. ແມ່ນບໍ່? ຊິເປັນຫູເປັນຫຍັງແມ່ນນີ້. ໂອ້ ມັນປ່າມາແລ້ວ ເອົາ ພີ່ນ້ອງເອີຍ ສະບາຍດີ ສະບາຍດີ ສະບາຍດີເດີເນາະ. ບໍ່ຄືໄດ້ແບບນີ້ເນາະ. ແມ່ນແຫຼະ ເອີວ່າ ສະບາຍດີ ເອີ ແມ່ນບໍ່ ໂຊກ ເບິ່ງລະ ຫຍັບໄປກ່ອນ ລະວັງນ້ອງຊີມັນຊິໜີບມື. ເອີ ໂຊກບໍ່ດີແລ້ວເຈົ້າ ມາຍາມໃດກໍມີແຕ່ເສົາແມງ. ເຂົາວ່າຢູ່ ມັນເບື້ອງຕົ້ນມັນ ຕັ້ງແຕ່ເລີ່ມຄົນຕົວະລາວຊື້ທີ່ພຸ້ນແຫຼະ. ເອີ ນັ້ນແຫຼະ ມັນເລີຍກາຍເປັນແບບ ເອີ ແຜ່ວໆມາເລີຍວ່າຢູ່. ລາວເປັນຈົນໄຫ້ອັນນີ້. ຫຶ ບໍ່ແມ່ນວ່າອ້າຍເວົ້າໄດ໋ FC ເພິ່ນກໍເວົ້າມາຫັ້ນນະ ແຕ່ບໍ່ໄດ້ຢາກໃຫ້ອັນນີ້ດອກ. ບໍ່ ເປັນຈັ່ງໃດຄືໄຫ້? ຮະ ເອົ້າ ຮະ ເບິ່ງ ເບິ່ງ ໜີບໄມກ່ອນເນາະ. ເອີ ເປັນຈັ່ງໃດຊະເນາະ ມັນ ມີແຕ່ວ່າເອົາຄືນຫັ້ນແຫຼະ. ເອີ ເອົາຄືນແລ້ວກະ ເປັນຫູມັນຍັງບໍ່ໄດ້ນີ້. ເອີ ບັດມາລັອດໜ້າໃຫ້ທາງບໍ່ດີສັ່ງມາກໍຈັ່ງເອົາມາໃໝ່ ໂຕນີ້ກໍເອົາເມືອເນາະ. ເສົາອື່ນມັນກໍໄດ້ເບິດຢູ່ພີ່ນ້ອງ ມີຢູ່ເສົາດຽວ. ອັນນັ້ນເດ້ ອັນນັ້ນເດ້ ບໍ່ໄດ້ ນີ້ເດ້ ດຽວນີ້ກໍງາມເດ້. ຍັງບໍ່ທັນໄດ້ເອົາລົງ ເພິ່ນນັ່ງໃຫ້ຊື້ນ້ຳໃຫ້ອ້າຍເພິ່ນກິນ. ເອີ ນັ່ງກ່ອນ. ພັກເຊົາກ່ອນ. ເອີ ເອົາ ບໍ່ຕ້ອງໃຫ້ພໍແລ້ວເນາະ ດຽວຈະເບິ່ງນຳກັນຫັ້ນແຫຼະ ມັນ ຊິມີເງົາຢູ່ຫັ້ນເດີ. ເອີ ໄປຈົກເອົາເດີ. ມີເງົາຕອດບໍ່ ຫຼືວ່າແນວໃດ? ຈົກສາຍງັດເນາະ. ເອີ ຖືວ່າໂຊກບໍ່ດີປານໃດ ເອີ ເນາະ. ໄມ້ນີ້ຊິຢູ່ໃນລາວໆປະມານ 85 ເປີເຊັນ ສອງເທື່ອນະລາວອະ. ຄືນ້ອງໃຈດີນີ້ລັອດດຽວນີ້ງາມ. ແມ່ນເລີຍ ແບບ ເອີ ໄດ້ກໍບໍ່ໄດ້ງາມເດ້ນີ້ ເນາະ. ເອົາ ເຂົ້າມາໄມ້ 18 ນີ້ ໂດຍ ມີແຕ່ວ່າຕາມນັ້ນລະເນາະ ເອົາໂຕນີ້ຂຶ້ນຊະ. ເອີ ກໍປ່ຽນມັນ ໄປກໍ ມາເຮົາຍັງບໍ່ໄດ້ດີດເດ້ເນາະ. ມັນບໍ່ໄດ້ກໍປ່ຽນເນາະ. ກໍບໍ່ຕິ ທາງນ້ອງເພິ່ນເຫັນກໍ ນັ້ນແຫຼະ ມັນ ເສຍໃຈບໍ່? ເຫັນມັນແມງບໍ່? ເອົາລົງ ລົງ ເອົາລົງກ່ອນເນາະ ໄວ້ພີ້ກ່ອນເນາະ. ເອົາລົງ ເພິ່ນເອົາລົງແລ້ວຈັ່ງເອົາຂຶ້ນ ໂຕນີ້ຈັ່ງໂຈມຂຶ້ນ. ເອົາໂຕນີ້ກ່ອນ ເອົາໂຕນີ້ກ່ອນ. ຫຍັບອອກນະ ຫຍັບອອກກ່ອນລູກ ພາກັນຖອຍ. ບໍ່ ເອົາໂຕນີ້ກ່ອນ ຢ່າໄປຍາກເດ້. ເອີ ຈັບເກີຍຂຶ້ນເດີ. ເອົາແຮງໄດ້ ມັນໜັກເດ້. ກ່ອນກໍໄດ້ອ້າຍ ຊິໄດ້ລັອດໜ້າຍັງຊິໄດ້ເອົາໄມ້ພວກມາເສັ້ນມາຫຍັງມາຢູ່ພໍດີລະ ປ່ຽນ. ຍັງຊິໄດ້ອັນນັ້ນຢູ່ ກະຖ້າເອົາເສົາໃໝ່ ເອົາຈົນວ່າມັນດີພຸ້ນແຫຼະ ເອົາຊ່ຳທີ່ເຮົາເອົາໄດ້ຫັ້ນແຫຼະ. ໂອ້ຍ ເປັນຈັ່ງໃດນີ້ ຂ້ອຍຍັງບໍ່ຮູ້ສາເຫດເລື່ອງລາວໄດ້ນີ້ນະ. ມັນ ຢ້ານມັນຕຳມຸກຕຳໃຈລາວຫັ້ນແຫຼະ ມັນແຕ່ເລີ່ມຕົ້ນເນາະ. ເອີ ເອີ ຕຳໃຈໝ່ອງໃດລະ? ຮະ ຮູ້ສຶກວ່າເປັນຫຍັງເສົາຄົນອື່ນມາຄືງາມ. ຂ້າມພຸ້ນເລີຍເດີ ເຮືອນອື່ນກໍຄືໂອເຄ ຄືງາມນະ ປຽບທຽບເນາະ. ເອີ ພໍດີ. ເຖິງ ແຕ່ວ່ານີ້ກໍຖືວ່າໂອເຄຢູ່. ພໍໜຶ່ງມາໄມ້ນີ້ ເຂົາເຈົ້າຜ່າແລ້ວເອົາມາເລີຍໄດ້ບໍ່ບຸດ? ແມ່ນ. ມັນຢາກໃຫ້ແມ່ນຈັກໜ້ອຍ. ເນາະ. ກັບເສົາຊ່ວງນີ້ກໍຫາຍາກ ອ້າຍເພິ່ນກໍຍອມ ແຕ່ກໍຍັງອັນນີ້ຢູ່. ແມ່ນ ຫາຍາກເນາະ. ນັບມື້ແລ້ວ. ນັບມື້ແລ້ວ ມັນໃກ້ແລ້ວເດ້. ຮຶບ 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 ກັບຄືນບາດນີ້. ຕໍ່ໄປນີ້ຊິໄດ້ເປັນເສົາຕໍເຮັດເຮືອນນີ້ ຄືເຂົາເວົ້ານັ້ນວ່າຢູ່. ເສົາຕໍຂ້າງລ່າງຊິເປັນປູນ ຂ້າງເທິງກໍຊິເປັນໄມ້. ເພາະວ່າໄມ້ຍາວມັນບໍ່ມີແລ້ວ. ມັນຍາກອະເນາະ. ມັນຊິໃກ້ໆກັບເຮືອນເຈືອງຫັ້ນລະບາດນີ້. ຕໍ່ໄປຄັນວ່າມີງົບ ມັນພໍດີກະເທີນເນາະ. ຊັ້ນ ເອົາ ເອົາ ບໍ່ຕ້ອງນ້ອຍມຸກນ້ອຍໃຈດອກ. ເຮັດໃດໆຊັ້ນເນາະ ກະມັນບໍ່ງາມ. ມັນງາມແລ້ວບາດນີ້ ມີແຕ່ວ່າຂາດອີກເສົາດຽວເນາະບາດນີ້ ແມ່ນບໍ່? ປ່ຽນແຕ່ເສົາດຽວເນາະ. ເສົາດຽວ. ມາຢູ່ຮົ່ມພີ້ມາ ມານັ່ງຢູ່ເສົາພີ້ລະ. ນັ່ງຢູ່ເສົາພີ້ລະ ເປັນຮົ່ມ ໃສ່ ຮຶບ. ຍົກຂຶ້ນບິດໄມ້ຄັນໄດ້ບໍ່? ເອີ ຍົກຂຶ້ນໄປ. ລາວເຕ້ຍ. ໄປ ມາ ຂ້ອຍຈັບໄວ້. ຮະ ປ້າ ຂ້ອຍຍັງເຈັບອັນນີ້ຍັງບໍ່ເຊົາຢູ່ ໄປຍົກບໍ່ໄດ້ເດ້. ດີເດ້. ອັນນີ້ ເອີ ຢູ່ໄປເລີຍ ປາຢູ່ເທິງໆນີ້ ໜັງເລີຍ. ຍອມພີ່ນ້ອງເອີຍ ຍົກດຽວນີ້ນະ ເຈັບນີ້ບໍ່ເຊົາເລີຍ. ບໍ່ຢາກຍົກຫຍັງເລີຍ ດຽວນີ້ຢ້ານຕົວເອງຕາຍກ່ອນ ບໍ່ຮອດ. ວ່າໄມ້ 18 ນະ ບໍ່ໄດ້ມາມື້ນີ້ເນາະ ອ້າຍເນາະ. ບໍ່ ແຕ່ມາແຕ່ເຊົ້າເນາະ ຕົວໄມ້ຕົວດຽວແຫຼະ. ຮ້ອນໆ ເອົ້າ ນ້ອງປັອບມານັ່ງພີ້ ໄມ້ເນາະ. 18 ນີ້ເຮືອນນ້ອງຈະດີເດີ ບໍ່ບຸນເດີ. ຮະ? ນີ້ຂ້າງຫຼັງ. ອັນນີ້ບໍ່? ແມ່ນ. ໄປ ອໍ ໄປພຸ້ນລະ. ຊິແກ່ໄປພຸ້ນບໍ່ບັດນີ້? ຮະ? ຊິແບກໄປພຸ້ນບໍ່? ໃຊ່ ເຈົ້າຊິລົງໄປພຸ້ນເລີຍບໍ່? ຍັດໃສ່ລົດເຈົ້າໄປເປັນຫຍັງ? ວ້າວ ມັນຊິຍັດໄປໄດ້ໃດ ໄມ້ມັນກໍຍາວ. ມັນບໍ່ໄດ້ ໄມ້ມັນຍາວ. ບໍ່ ຄັນຊິໄປມື້ ໄປນີ້ໄດ້ ຈະມື້ໜ້າກໍໄປ ໄປນັ້ນກໍຂຶ້ນເລີຍ. ປ້າມນີ້ແຫຼະ. ເອີ ຄັນວ່າເຈົ້າຜ່ານເຈົ້າແບກໄປພຸ້ນເນາະ. ມື້ໃດນັ້ນນະ ຂີ່ລົດຈັກມາເອົາກໍໄດ້. ເອີ ໂອເຄ ອ້າຍ ແມ່ນລະ. ໄດ້ຢູ່ດອກ ລົດຈັກແກ່. ຫຼືວ່າຕອນແລກເຮົາວາງ ຕອນແລກເຮົາຊິເອົາ ໃສ່ລົດຈັກໄດ້ຢູ່. ເພາະວ່າໃສ່ລົດໃຫຍ່ມັນໄປບໍ່ໄດ້ ມັນຍາວ. ໄມ້ນີ້ມັນເປັນໄມ້ເນື້ອອ່ອນ. ນີ້ ຕົວນີ້ເນື້ອອ່ອນເດ້. ຕົວນີ້ກໍໄມ້ເນື້ອນ້ອຍເລີຍ. ເຂົາເຈົ້າຜ່າໄດ້ບໍ່ບຸນ? ຜ່າເຮັດສອງໂຕມາເດ້. ຊິແຄ່ວ່າໄມ້ເປັນລຳດຽວ ຜ່າເຮັດສອງ ເປັນເຫຼັກ. ແບ່ງເຄິ່ງນະເນາະ ຢາກໄດ້ຫຼາຍ. ເອີ ມັນບໍ່ມີໄມ້ ໄມ້. ນັບມື້ມັນຊິບໍ່ມີແລ້ວ. ຄັນວ່າຄືເຮືອນຕໍ່ນີ້ ພໍດີແລ້ວນີ້. ຫາກເສົາຊ່ຳນີ້ສ່ວນຫຼາຍຢາກເປັນເຮືອນຕໍ່ນະບ້ານເຮົາເນາະ. ເຮືອນຕໍ່ນະ. ເຂົາເຈົ້າ ເພາະວ່າເສົາມັນສັ້ນເນາະ. ເສົາມັນສັ້ນ. ເຫັນບໍ່ ໃສ່ຂຽງມັນກໍຕ່ຳໆເດ້ ຕ່ຳເດ້. ເຮືອນເຮົາບັດບ້ານເຮົາສ່ວນຫຼາຍມີແຕ່ໃສ່ເສົາຕໍຊ່ຳນີ້ນະ. ແຕ່ເຮືອນນ້ອງໃຈດີຍົກມື້ເຊົ້ານີ້ກໍ ມັນຢາກເຕ້ຍເນາະ. ຂະໜາດ 4 ແມັດ 20 ຍ່າງໄປຍັງພໍດີ ພຽງພໍດີນະ. ຕ່ຳຈ້ະ ຕ່ຳເນາະ. ໂຕ ພີ່ນ້ອງເອີຍ ຕັ້ງແຕ່ມາບໍ່ເຄີຍເຫັນນ້ຳຕານ້ອງປັອບເທື່ອ ຫາກໍເຫັນມື້ນີ້ເນາະ. ຄິດວ່າລາວເປັນອີ່ຫຍັງຊີ້ເນາະ. ບໍ່ຊຽງໄປເວົ້າຫຍັງໃຫ້ລາວ? ບໍ່ ຂ້ອຍເວົ້າດ້ວຍຄວາມທີ່ບໍ່ແມ່ນແຕ່ຂ້ອຍຜູ້ດຽວ ຄືທາງພີ່ນ້ອງ FC ເພິ່ນ ປ້າລຸງ ຜູ້ທີ່ເພິ່ນເລົ່າມາກໍເຫັນໃນຄອມເມັນ. ກໍວ່າຊິບໍ່ເວົ້າ ແຕ່ວ່າມັນໄດ້ເຫັນ ກໍເລີຍເອົາ ແລ້ວລອງເວົ້າໃຫ້ທາງນ້ອງເພິ່ນຟັງ. ເພິ່ນວ່າແນວໃດ? ຕັ້ງແຕ່ເລີ່ມຕົ້ນມານັ້ນ ທາງພີ່ນ້ອງ FC ວ່າ ເຮັດນ້ອງປັອບນີ້ມີອຸປະສັກຕັ້ງແຕ່ເລີ່ມ ຕັ້ງແຕ່ຊື້ທີ່ດິນ ເບື້ອງຕົ້ນນະ ຄັນຊິວ່າ ແຕ່ວ່າຊິຊື້ທີ່ດິນ ບັດນີ້ກໍບໍ່ໄດ້ຊື້ ແລ້ວກໍເລີຍ ບັດເອົາເສົາມາກໍຮອບແລກກໍ ຄືນ ຄືນອີກ. ຮອບນີ້ກໍແມງອີກນະ ເອົາຄືນອີກຕົ້ນໜຶ່ງ ຄືນອີກຕົ້ນໜຶ່ງອີກ ມັນຍັງບໍ່ລຸລ່ວງຢູ່. ນ້ອງເພິ່ນກໍເລີຍ ນັ້ນແຫຼະ ກໍເລີຍມີຄວາມຄິດນ້ອຍໃຈ. ແມ່ນ ມັນໄດ້ຢູ່ດອກ. ກໍເວົ້າເຖິງຫັ້ນນະ ແບບວ່າຜູ້ອື່ນກໍຄືລາບລື່ນ ລາບລື່ນເນາະ ແບບວ່າທາງນ້ອງເພິ່ນນີ້ ເວົ້າງ່າຍ ຕອນທີ່ຊື້ດິນກະມີແບບວ່າອຸປະສັກ ຄືແລກໆກໍມາຕົວະກ່ອນເນາະ. ແມ່ນແຫຼະ. ຕົວະກ່ອນ ຕົວະວ່າຊິຝາກເງິນມາຊື້ດິນໃຫ້ ແລ້ວກໍໄປງຽບກິບເນາະ ຫາຍເຂົ້າກີບເມກ ຄືອັນຢູ່ເທິງຟ້າພຸ້ນ ໄຫຼໄປເລີຍ ໄປທາງໃດເລີຍ ຈັກໄປທາງໃດ. ແຕ່ພໍສັ່ງເສົາມາກໍຄືນຮອບແລກເນາະ ໄດ້ສອງເສົາ. ບໍ່ໄດ້ ບໍ່ໄດ້ກໍໃຫ້ໄດ້ນີ້ແຫຼະ. ແລ້ວມີແຕ່ວ່າມາຖ້າຮອບລັອດອັນນັ້ນຕົວນີ້ເນາະ. ແມ່ນ. ຕົວນີ້ກໍຮອບ ຄືວ່າສັ່ງໄມ້ 48 ຜົງໄມ້ເສັ້ນ. ແມ່ນໆ ພ້ອມກັນ. ອັນໃດເຮົາເອົາບໍ່ໄດ້ ເຮົາກໍປ່ຽນ ເຮົາກໍບໍ່ເອົາແລ້ວ ອັນຕົວໃດ ໄປຈົນມັນໄດ້ພຸ້ນແຫຼະ. ນີ້ກໍເອົາໄວ້ກ່ອນ ພີ້ລະ ຫາແນວມາເຕັງໄວ້ ມັນໄມ້ມັນໃໝ່ ຢ້ານມັນ ຢ້ານມັນເດ້ງເນາະ ມັນເດ້ງມັນຫຍັງ. ໂດຍ ໂດຍ ເນາະ ກະ ໃຫ້ທາງເຈົ້າພາບເນາະ ທາງບ່າວບຸນພຸ້ນແຫຼະ ມັນນ້ອຍທີ່ເຂົາ ສາລະວັນເນາະ. ບໍ່ແມ່ນບຸນຂ້ອຍເດ້. ສາລະວັນ ບຸນນີ້ລະເບິດແລ້ວ. ບໍ່ໄດ້ມີຈັກກີບເລີຍເນາະ ເບິດຄັກເລີຍ ງົບບ້ານນ້ອງປັອບນີ້ຖືວ່າບໍ່ມີລະ ເບິດຕັ້ງແຕ່ຊື້ດິນເນາະ ຈ່າຍເບິດເລີຍ 10 ລ້ານຕອນນັ້ນນະ. ມັນຂາດຫຼາຍພີ່ນ້ອງເອີຍເນາະ ແຕ່ກະຫັ້ນລະ ຝາກທາງປ້າລຸງ FC ເຮົານຳກັນເດີພີ່ນ້ອງເດີ ຊ່ອຍເນາະ. ເສົາໜຶ່ງກໍໃຫຍ່ເລີຍ ເດັກຄົນລະໜ້ອຍຊ່ອຍກັນ ມື້ນີ້ກໍຜິດຫວັງອີກ. ລາບລື່ນປານໃດມື້ນີ້ກະເນາະ. ໂດຍ ຍັງປູຍັງແມງຢູ່ ຄັນວ່າເປັນອັນນີ້ກະແບບຍັງບໍ່ແຂງແກຮ່ງປານໃດນະ ໂອເຄປານໃດ. ເອົາມາຊິບາກມັນກະຊິ ອັນນີ້ຖືກເດ້ເນາະ. ຖືກເສົາ ຖືກເສົາມັນແມ່ນພໍດີເລີຍ. ຖືກໝ່ອງບາກ ດຽວນີ້ແຫຼະເນາະ. ເອົາ ສາວນ້ອງປັອບເດີ ເອົາ ໃຈນຳ ດີໃຈນຳເນາະ ສູ້ໆເນາະ ແລະທາງທີມງານອ້າຍ ແລະກະທາງຜູ້ໃຫຍ່ ທາງ FC ເພິ່ນກະເຂົ້າໃຈເບິດນັ້ນແຫຼະເນາະ ເພິ່ນກະຢາກໃຫ້ມັນລຸລ່ວງໄປດ້ວຍດີເນາະ ຈັ່ງໃດເຮົາກະເບິ່ງແຍງນຳກັນຫັ້ນແຫຼະ. ເນາະ ນະ ກະດຽວໄປຕໍ່ທາງຊ່ອງບ່າວບຸນເນາະ. ໂດຍ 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 ອຳລາກ່ອນເດີຫຼານເດີ. ໂດຍ ຂອບໃຈເດີ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ເຈົ້າອວຍພອນເດີ. ເນາະ ເອົາ ຖືວ່າດຽວທາງບ່າວບຸນສາລະວັນເພິ່ນມາເນາະ. ຝົນຊິຕົກບາດນີ້ເນາະ ຄຶ້ມມາແລ້ວ. ຂອບໃຈອ້າຍເດີ. ຊັກຜ້າໄວ້ ຕາກໄວ້ນອກຊ້ຳບາດນີ້. ໂອ້ຍເນາະ ຊິເມືອທັນຢູ່ບໍ່ເດ້ນີ້? ໄດ້ຢູ່ເນາະ ຈັກໜ່ອຍຊິກັບລະ. ຝົນຕົກແລ້ວຕອນທ່ຽງນີ້. ໂອ້ຍ ເອົ້າ ຂ້ອຍເບິ່ງອຸນຫະພູມ ເນາະ. ໃສ ໂທຫາບ່າວຕູນກ່ອນນະ ມາລະບໍ່? ລົດຂ້ອຍແຮ່ງບໍ່ມີຫຼັງຄານີ້. ຮະ? ເນາະ ລົດຂ້ອຍແຮ່ງບໍ່ມີຫຼັງຄາ ຝົນຕົກແຮງແລ້ວເລີຍ. ແມ່ນບໍ່? ເອົາລະພີ່ນ້ອງເນາະ. ນັ້ນລະເວົ້າກີ້ນະ ລົດເຈົ້າມັນລົດເຂົາເຮັດແລ້ວ ຫຼັງຄາກໍມີ ແວ່ນກໍມີ ເຄີຍຈົມລະຕິ. ມັນຊື່ໃຫ້ຂ້ອຍ ມັນລົດເຂົາເຮັດບໍ່ທັນແລ້ວ ຫຼັງຄາບໍ່ໄດ້. ບໍ່ໄດ້. ຄືຊິບໍ່ຕົກດອກ ມືດຊື່ໆນະ ຕາຈົນແດງພີ່ນ້ອງເອີຍເນາະ. ເອົາ ດຽວເພິ່ນມາປ່ຽນໃຫ້ເນາະ ບໍ່ເປັນຫຍັງດອກ. ກະຄືເວົ້າງ່າຍໆ ເຮົາຄິດຫຼາຍຫັ້ນແຫຼະ ຄືແບບວ່າມາສອງເທື່ອແລ້ວນະ ມັນຄືບໍ່ຍາມບໍ່ໄດ້ເທື່ອດຽວເລີຍຫັ້ນນະເນາະ. ຕັ້ງແຕ່ເລີ່ມແລກເນາະ ເລີ່ມແລກ ເລີ່ມຊື້ທີ່ຊື້ທາງຫັ້ນແຫຼະ. ເປັນໃດກໍຄ່ອຍເປັນຄ່ອຍໄປເນາະ. ໄມ້ 48 ນີ້ສັ່ງມາແລ້ວກະຕ້ອງຫາໝ່ອງເກັບໝ່ອງໄວ້ອີກແຫຼະ ເພາະວ່າມັນໜ້າຝົນແລ້ວແຫຼະ ຕ້ອງຫາໝ່ອງໄວ້. ຖ້າຊັ້ນແລ້ວຝົນຄ່ຳແລ້ວມັນຊິຄົດໄມ້ ເພາະວ່າໄມ້ເພິ່ນຜ່າໃໝ່ເດ້ ໄມ້ເພິ່ນຜ່າໃໝ່ນີ້ເຮັດໃຫ້ມັນຄົດ ຄືເສົານີ້ແຫຼະນີ້ ໂຕນີ້ນີ້ຊິເບົານີ້ເນາະ. ໂດຍ ເປັນເບົາໆ. ມັນເປັນບາງຊ່ວງ ພວກໄມ້ນີ້ ເພິ່ນເອົາມານີ້ ບາງຊ່ວງຂີ້ຮ້າຍກໍຂີ້ຮ້າຍແຮງເນາະ. ມັນບໍ່ຄືໄມ້ອັນວ່າ ອັນທີ່ວ່າໃນໂຮງເລື່ອຍແບບອັນວ່າ ອັນນັ້ນເລີຍນະ. ອັນນີ້ມັນເປັນໄມ້ທີ່ວ່າເພິ່ນໄປຜ່າ ເອົາເທິງພູເຂົາເອົາມາຂາຍແບບນີ້ເນາະ. ນີ້ຄືວ່າຮອຍລູກປືນອີກແລ້ວ ອັນນີ້ກະ ເພາະວ່າເຮືອນນ້ອງໃຈດີນີ້ກະຖືກແຕ່ລູກປືນນະພີ່ນ້ອງ. ຍັງແມ່ນຈັກນີ້ກະໄດ້ເນາະ ຍັງແມ່ນຢູ່ນີ້ ຮອຍລູກປືນນີ້ເນາະ. ໂດຍ ບໍ່ໄດ້ໄປໃສເນາະມື້ນີ້ເນາະ? ໂດຍ ບໍ່ໄດ້ໄປໃສ. ຄືມີງານດອງງານແຕ່ງບໍ່ໄດ້ໄປບໍ່? ບໍ່ໄດ້ໄປ. ຫື? ເພິ່ນບໍ່ໄດ້ຮອດບໍ່? ໂດຍ. ຜູ້ຍິງຫຼືຜູ້ຊາຍງານແຕ່ງ? ຜູ້ຍິງ. ເພິ່ນກໍຈັດງານດອງຢູ່ເນາະ ຍາມນີ້ກໍເນາະ. ໂດຍ. ຍັງມີງານດອງງານແຕ່ງຢູ່ ຍັງບໍ່ວິດເນາະ. ໂດຍ. ແຕ່ງໄດ້ທຸກຍາມບໍ່ຢູ່ພີ້? ແມ່ນ. ເບິ່ງຄົນຍັງຫຼາຍຈ້ຳ ລາວ ໂດຍ ກາງໂຕະເຕັນຫຼາຍຈ້ຳ. ຢູ່ເຮືອນເບິດຄູ່ຄົນບໍ່ລະ? ແມ່ຂ້ອຍຈັກເພິ່ນໄປໃສແລ້ວ. ແມ່ຂ້ອຍນອນຢູ່. ເພິ່ນນອນບໍ່? ໂດຍ. ໄປໄຮ່ໄປນັ້ນບໍ່? ໂດຍ ໄປເສຍຫຍ້າມາແຕ່ເຊົ້າ. ແຕ່ຂ້ອຍບໍ່ໄດ້ໄປນີ້ ເພາະວ່າຢູ່ເຮືອນຊັກຜ້າ ແລ້ວພໍດີແລ້ວກະຖ້າເຊົ້າມານຳ. ໂດຍ ໂດຍ ໂດຍ. ແຕ່ຄິດວ່າຊິມາແຕ່ເຊົ້າ. ບໍ່ ເຊົ້ານະ. ໂດຍ. ເພິ່ນມາກໍພໍດີເກືອບບ່າຍເນາະ ທ່ຽງເຄິ່ງ. ໂດຍ. ໂອ້ ມັນສຸກແລ້ວບໍ່ໝີ່ນະ? ໂອ້ຍ ມັນເນົ່າແລ້ວນັ້ນນະ ບໍ່ເປັນກິນແລ້ວ. ທຳໄດ້ກໍມີແຕ່ໃນມັນເທົ່ານັ້ນ ມາຕົ້ມ ບໍ່ໄດ້ແລ້ວ. ມັນມີໜັງໜຶ່ງ ມີຝ້າຍ ມີໜັງບໍ່? ມັນມີໜັງໜຶ່ງ ມີຝ້າຍ. ບໍ່ຮູ້ຄືກັນ. ຖ້າມັນມີຝ້າຍນີ້ ມັນຊິບໍ່ຄ່ອຍແຊບ. ອໍ ເຮັດໝ່ອງໜຶ້ງເຂົ້າບໍ່ນັ້ນນະ? ໂດຍ. ເຮັດມື້ໃດນະ? ເຮັດວານນີ້ບໍ່? ໂດຍ ເຮັດມາແຕ່ວານນີ້ແລ້ວ. ມັນລົມເນາະ. ໂດຍ ເພາະວ່າລົມແຮງ ແລ້ວເຮົາກໍກັ້ນໄວ້ ເພາະບໍ່ໃຫ້ລົມພັດໄປພັດມາ ມັນຊິສຸກຊ້າ. ໂດຍ. ມັນຝົນຕົກອີກເດ້ນີ້ເນາະ ໜຶ້ງຍາກອີກ. ໂດຍ. ໜຶ້ງເຂົ້າໜຶ້ງນ້ຳ ຝົນຕົກຝົນດິນ. ໂດຍ. ນີ້ມັນແດດອີກຊິໄດ້ ເດືອນນີ້ເປັນເດືອນແດດເດ້. ແມ່ນ. ເນາະ ເພາະວ່າປົກກະຕິນີ້ ໂອ້ຍ ຝົນຕົກຄຶ້ມໄດ້ຊ່ຳນີ້ນະ. ໂດຍ. ເດືອນນີ້ມັນເປັນ ປີນີ້ເພິ່ນວ່າອີ່ຫຍັງ ແປດສອງຫົນ. ໂດຍ. ເນາະ ເດືອນ 8 ແລ້ວກໍເດືອນ 8 ອີກນະ ເພິ່ນເອີ້ນແປດສອງຫົນບໍ່? ແມ່ນບໍ່? ເນາະ ມັນຈຶ່ງແຫ້ງ. ໝາກໂຕອັນຫຼົ່ນມັນບໍ່ໄດ້ ບໍ່ແມ່ນບາດນີ້. ແມ່ນ ຕອນກະສຸກ. ສຸກກັນບໍ່? ໂດຍ. ໂອ້ ພໍດີແລ້ວຫະ. ໂດຍ. ພໍດີກອບໆ. ທ້າຍມືດຝົນແຮງດີຈັກບາດນີ້. ໂດຍ. ນ້ອງເອີຍ ຄຶ້ມມາເລີຍ. ໂດຍ. ຊິໄດ້ແລ່ນເມືອເລີຍເດ້ນີ້ ຈັກໜ່ອຍນີ້ ພີ່ນ້ອງເນາະ. ໂອ້ຍ ຕາຍ ທັນບໍ່ເນາະ? ຄືຊິບໍ່ຕົກເນາະ. ຕາກໄວ້ຢູ່ນອກ ເພິ່ນວ່າຊິເອົາເຂົ້າ ເບິ່ງຄືແດດຢູ່ຕອນຊິມານີ້ເນາະ. ໂດຍ. ປະຕູນມາແລ້ວບໍ່ເນາະ? ເພິ່ນໂທໃຫ້ເພິ່ນເອົາຍ້າຍເຂົ້າໄປ ໄປ ແປັບໜຶ່ງ. ເອົາ ໄປ ເຫັນບ່າວບຸນສາລະມັນມາແລ້ວກີ້ນີ້. ບ່າວຈັນນີ້. ບ່າວຈັນບໍ່? ໂດຍ. ເຮັດຫຍັງກິນມື້ເຊົ້ານີ້ ຄືເຫັນຕຳບັກຫຸ່ງບັກຫອຍບໍ່? ໃສ່ຕຳບັກຫຸ່ງ. ຮະ? ບໍ່ ວານນີ້ຕຳບັກຫຸ່ງ. ເຄືອຕຳບັກຫຸ່ງນະ. ເຊົ້ານີ້ກິນຫອຍ. ເນາະ ເນາະ ຫາໄມ້ໃສ່ໄດ້ມາເຕັງໄມ້ເນາະ. ແມ່ນ. ເພາະມັນບໍ່ດຸປານໃດເນາະ. ໂດຍ. ມັນເບົາໆນະ ໄມ້ນີ້ນະ ມັນບໍ່ໄດ້ໜັກປານໃດເດ້. ໂດຍ. ຫຼືວ່າຊິເອົາໂຕຫັ້ນລະມາກອງໄວ້ຢູ່ນີ້ ແບບທັບໄວ້ຊື່ໆ. ເຮົາຕ້ອງຊິກວ່າຂ້າງໃດມັນເອນຫັ້ນນະ ເຮົາຈັ່ງເອົາເຕັງໄວ້. ໂດຍ. ເນາະ ຂ້າງໃດນັ້ນເຮົາກໍເອົາໄມ້ໂຕມັນໜັກໆເຕັງໄວ້. ໂດຍ. ເພື່ອບໍ່ໃຫ້ມັນດຸ້ງແຮງນະ. ໂດຍ. ມັນເປັນໄມ້ແບບວ່າເພິ່ນຫາກະຮານລົງຫັ້ນນະ. ໂດຍ. ຫາກະຮານລົງນີ້ກໍແມ່ນຜ່າເລີຍ. ໂດຍ. ເພິ່ນຜ່າ ເພິ່ນເອົາມາເລີຍ. ໂດຍ. ໂຕນີ້ນີ້ຄັກຢູ່ ໂຕນີ້ ເຈົ້າ ແຂງດີ. ມີແຕ່ໂຕນີ້ນະຊິເບົາ. ແມ່ນ. ເນາະ. ໂດຍ. ຈັກຊິແມ່ນໄມ້ ຄ້າຍໆຄືກັບໄມ້ໂຕເຂົາເອົາເມືອ. ສ່ວນຫຼາຍມີແຕ່ໄມ້ເບົາໆນະ. ໂດຍ. ມີແຕ່ໄມ້ເບົາໆທີ່ວ່າເພິ່ນຜ່າເຮັດເສົາ ບໍ່ຄ່ອຍມີໄມ້ແກ່ນດອກ ເພາະມັນເປັນໄມ້ທີ່ວ່າຫາຍາກ. ໂດຍ. ຄ້າຍໆໄມ້ແບບນີ້ ຄືອັນໄມ້ເຮົາຕັດ. ໂດຍ. ໄມ້ຕົ້ນຝ້າຍ ແລ້ວເຂົາກໍຜ່າເອົາ. ມັນສ່ວນຫຼາຍໄມ້ເປັນແກ່ນເປັນຫຍັງບໍ່ຄ່ອຍຢາກອັນປານໃດແຫຼະດຽວນີ້. ໂດຍ. ມີແຕ່ໄມ້ແບບບໍ່ຄ່ອຍມີເນື້ອນະ. ແມ່ນ. ໄມ້ບໍ່ເບົາ. ຄືກັບໄມ້ໂຕນີ້ມັນກໍງາມ. ໂຕນີ້ງາມ. ໂຕນີ້ມັນງາມ ມັນເປັນແກ່ນ ແລ້ວມັນກໍຊິໜັກກວ່າໂຕນີ້ອີກ. ມີແຕ່ວ່າອາໄສທາສີເອົາເຮັດເຮືອນ. ໂດຍ. ເພາະວ່າເຮົາບໍ່ໃຫ້ມອດມັນກິນນະນະ. ໂດຍ. ປະມານນັ້ນ ມອດມັນກິນໄວ. ໂດຍ. ໄມ້ມັນມີແກ່ນເນາະ. ແມ່ນ. ເນາະ ມື້ນີ້ມີງານດອງງານແຕ່ງຢູ່ບ້ານສະກີນີ້ພີ່ນ້ອງເອີຍ. ໂດຍ. ສຽງຕູ້ສຽງລຳສຽງເພງ. ໂດຍ. ເນາະ ຖືວ່າບໍ່ໄດ້ໄປເນາະ. ບໍ່ໄດ້ໄປ. ຄືບໍ່ຮອດ ບ້ານດຽວກັນຢູ່. ກະບໍ່ຮູ້ຄືກັນ ເຂົາຮູ້ວ່າເຮົາບໍ່ມີເງິນ ເພິ່ນກໍເລີຍບໍ່ເຊີນບໍ່ຈັກ. ຜູ້ຊາຍເຫລອ? ຜູ້ຍິງ. ຜູ້ຍິງ. ໂດຍ. ລຸ້ນດຽວກັບເຈົ້ານີ້ບໍ່? ເປັນ ລຸ້ນນ້ອງເລີຍ. ລຸ້ນນ້ອງອີກ. ໂດຍ ປະມານ 17 18 ນີ້. 17 18 ປີ. ໂດຍ. ມັນກໍບໍ່ໄດ້ໄກກັນເນາະ. ໂດຍ. ເບິ່ງ ມັນຊິຮອດແທ້ເນາະ. ໂດຍ. ບ້ານດຽວກັນ ເປັນຄົນລະຄຸ້ມບໍ່? ໂອ້ ກຸ່ມດຽວກັນນີ້ແຫຼະ ໃຜຢາກເຊີນກໍເຊີນ ໃຜບໍ່ຢາກເຊີນກໍຢ່າ ແບບນັ້ນເດ້. ແຖມເຂົາເຮັດເປັນງານແບບ ເຂົາເຮັດບັດເຊີນ. ອໍ ເຮັດເປັນບັດເຊີນ. ໂດຍ. ອໍ ແຕ່ວ່າເຮົາ ເພິ່ນບໍ່ໄດ້ຮອດເນາະ. ໂດຍ. ບໍ່ໄດ້ຮອດ ເຮົາກໍບໍ່ໄດ້ໄປເນາະ. ແມ່ນ ກໍດີຢູ່ ເຮົາ ກໍດີຄືກັນ. ໂດຍ ເຮົາບໍ່ມີເງິນໃສ່ຊອງເນາະ. ແມ່ນ. ອັນນີ້ກະໃສ່ຊອງຫຼາຍກະຫ້ວຍພີ່ນ້ອງເອີຍເນາະ. ໂດຍ ໄປແຕ່ລະບ່ອນນີ້ ງານດອງນີ້ກະ ໂດຍ ຕົກຊ່ວງມັນນີ້ ໂດຍ ບ້ານຕິດໆກັນເລີຍໄດ໋ ມື້ໜຶ່ງນີ້ ແມ່ນ ສີ່ຫ້າເຮືອນພຸ້ນ. ໂດຍ. ບາງເທື່ອເພິ່ນເຮັດແຕ່ງມື້ດຽວກັນເດ້. ແມ່ນ ບ້ານມີແຕ່ຊອງນັ້ນແຫຼະ. ໂດຍ ເພາະວ່າເຂົາເຮັດເປັນຍາມດີເດ້. ມື້ດີເຂົາ ເດືອນມັນເດ້. ໂດຍ. ເປັນເດືອນແຕ່ງ. ແມ່ນ ເນາະ ເຂົາກໍແຕ່ງເລີຍ. ເດືອນທີ່ວ່າເພິ່ນແຕ່ງເປັນຫຍັງນະ. ໂດຍ. ເດືອນນີ້ເດືອນ 6 ເນາະ. ໂດຍ. ແຕ່ວ່າຢູ່ອັນເດືອນລາວມັນເດືອນ 8 ແລ້ວເດ້. ໂດຍ. ແຕ່ວ່າຄືເພິ່ນຄືແຕ່ງຢູ່ເນາະ. ໂດຍ. ຫຼືວ່າຍັງບໍ່ວິດບໍ່? ຍັງບໍ່ວິດເດືອນແຕ່ງງານບໍ່? ຍັງບໍ່ວິດເດືອນແຕ່ງດອງບໍ່ວະ? ບໍ່ຮູ້ຄືກັນ. ບໍ່ຮູ້ເນາະ. ໂດຍ. ໂດຍ ເອົາ ຄຶ້ມມາແລ້ວພີ່ນ້ອງເອີຍ. ແມ່ນ. ຕົກບໍ່ນໍນີ້ເນາະ. ໂດຍ. ວານນີ້ໄປເຂົ້າໃນພຸ້ນບໍ່? ໂດຍ. ເປັນຈັ່ງໃດ ເຂົ້າໄກຢູ່ບໍ່? ໄກ ເຮົາເມົາລົດ. ເມົາລົດ? ໂດຍ. ວ່າ ເມົາລົດອີ່ຫຼີ ຈອດກາງທາງປະມານສອງເທື່ອ. ວິນຫົວ? ໂດຍ. ຈັກຄົນໄປວານ? ປະມານສີ່ຄົນ. ສີ່ຄົນ. ໂດຍ. ເຂົ້າບ້ານໃດນີ້? ຢູ່ ເຂົ້າແຕ່ບ້ານຕານາງ. ເຂົ້າບ້ານຕານາງ. ໂດຍ ແລ້ວໄປຫາໜໍ່ໄມ້. ກໍໄປຫາອັນບ້ານໄອ້ຫຍັງກໍ ອັນມື້ນັ້ນນະ ຊື່ຫຍັງກໍ? ຊື່ນ້ອງນ້ຳບໍ່? ບໍ່ ອັນນີ້ນະ. ໄປ ເຮົາອັນເອົາມາມື້ນັ້ນນະ ຊື່ຫຍັງກໍ? ດອນບໍ່? ໂດຍ ໄປເຮືອນນ້ອງດອນນັ້ນແຫຼະ ໄປບ້ານຕານາງ. ເຮືອນເພິ່ນຊິຢູ່ແຄມທາງເລີຍ. ຖືວ່າເພິ່ນຢູ່ເຮືອນຢູ່ພໍດີເນາະ. ໂດຍ. ບໍ່ໄດ້ເຂົ້ານຳ ໂດຍ ເນາະ. ລົມມາແລ້ວພີ່ນ້ອງເອີຍ ບາດ ແມ່ນ ມັນຊິຕົກແລ້ວ ລົມມາ ຕົກແລ້ວ. ໂດຍ. ລົມຫວຍໆເລີຍເນາະ. ແມ່ນ ຊິໄດ້ເມືອເກັບຜ້າກ່ອນໄດ໋ຊະນີ້ພີ່ນ້ອງເອີຍ. ໂດຍ ລົມມາແລ້ວ ໂອ້ ເນາະ. ໂດຍ ຈັ່ງໃດກະຄ່ອຍເປັນຄ່ອຍໄປເນາະ ນ້ອງປັອບເນາະ. ໂດຍ ອົດໃຈລໍ. ໂດຍ. ຈັ່ງໃດກະພີ່ນ້ອງເອີຍ ໂດຍ ເນາະ ເສົາໄດ້ມາແລ້ວ ຍັງເຫຼືອ ເຮີ້ຍ ເປັນຕົ້ນນີ້ ຮະ ຫັກໄດ້ແປດເນາະ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂດຍ. ຍັງເຫຼືອອີກຕົ້ນໜຶ່ງ. ໂດຍ. ເນາະ ຄືນຕົ້ນໜຶ່ງ ດຽວບັດນີ້ເພິ່ນມາສົ່ງ ບັດນີ້ກໍມາສົ່ງພ້ອມກັບໄມ້ ໂດຍ 48 ພີ່ນ້ອງເນາະ ເພາະວ່າຍັງເອົາມາບໍ່ເບິດເນາະ. ໂດຍ. ບໍ່ຕ້ອງຄິດຫຍັງຫຼາຍເນາະ. ໂດຍ. ສູ້ ໆ. ໂດຍ ຂອບໃຈ. ໂດຍ ໂດຍ. ເອົາ ບ່າວບຸນກໍບໍ່ໄດ້ເຂົ້າມາສອງມື້ບໍ່ ຄືສາມມື້ ສອງເລີຍເນາະ. ໂດຍ. ສອງມື້ ເພາະວ່າເຊົ້ານີ້ເພິ່ນກໍຕັ້ງເຮືອນນ້ອງໃຈດີ. ໂດຍ. ເນາະ ແຕ່ວ່າຊິໄປພຸ້ນ ຝົນຕົກບາດນີ້. ໂດຍ. ເນາະ ໄປຊະ. ໂດຍ. ຢ້ານຝົນຕົກຄ້ຳເສື້ອຜ້ານະ. ຂອບໃຈເດີ ຂໍໃຫ້ພະເຈົ້າອວຍພອນ ຂໍໃຫ້ອ້າຍເດີນທາງປອດໄພເດີ. ໂດຍ ໂດຍ ຢູ່ດີມີແຮງເນາະ. ໂດຍ. ນ້ຳຕາຍ້ອຍຢູ່ເສົາພີ່ນ້ອງເອີຍເນາະ ນ້ຳຕາພັງຍາວໆຢູ່ເສົາ ອັນລະ ອັນນີ້ລາວມື້ນີ້ເນາະ ເສົາລາວແມງມີອຸປະສັກເອົາເນາະ. ໂອ້ ທາງນັ້ນກໍສຸກມີຕົກເປະໆແລ້ວເນາະ. ຝົນຕົກລົງມານີ້ກໍໄຫຼໝົດແລ້ວແຖວນີ້ ຕົ້ນກ້ວຍອອກອີກແລ້ວເນາະ. ເອົາ ເອົາຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກໍລ່ຳລາເດີ ພົບເຈີກັນໃໝ່ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງເນາະ ສະບາຍດີ.